ສະບາຍດີເພື່ອນໆ ຍິນດີຕ້ອນຮັບເຂົ້າສູ່ຕຸພຸດສວນລົມ ບໍ່ແມ່ນ ມື້ນີ້ກະບໍ່ມີຫຍັງດອກ ກໍຄືຢາກຈະມາຊ່ວຍຈັບລາງວັນ ເຮັດຕາມກະຕິກາ ຜູ້ທີ່ໄດ້ໃນແຄມເປນໂຕ Like Share and Win ເພື່ອຈະຫາຜູ້ໂຊກດີຈຳນວນສາມທ່ານ ຈະຮັບເສື້ອຈາກ Evo ນັ້ນເອງເນາະ. ມື້ນີ້ກະວຽກຫຼາຍແດ່ ເຊິ່ງຈິງໆ ຕາມກຳນົດການແມ່ນເຮົາຈະຕ້ອງຈັບສະຫຼາກຫາຜູ້ໂຊກດີໃນມື້ວັນທີ 30 ວັນຈັນທີ່ຜ່ານມາ ແຕ່ວ່າຄືຮູ້ເນາະ ສະຖານະການມັນບໍ່ຄ່ອຍເອື້ອປານໃດເນາະ ເພາະວ່າມັນວຽກກໍຄ່ອນຂ້າງວ່າຫຼາຍແດ່ຊ່ວງນີ້ ຄືຮູ້ຫັ້ນແຫຼະ ສະພາບນ້ຳມັນມັນກະມັນບໍ່ໄປບໍ່ມາວ່າຊັ້ນຊະ. ສະບາຍດີຈິມມີ້ ສະບາຍດີ ສະບາຍດີສະຫາຍນິລັນດອນ ສະຫາຍດີ. ດຽວຊິອັບເດດໜ້ອຍໜຶ່ງກ່ອນເນາະ ວ່າອັນນ່າ ຊິມີຫຍັງເກີດຂຶ້ນໃນອັນນີ້ ອາທິດທີ່ຜ່ານມາ ກະຈະມີໃນສ່ວນຂອງງານ Box Underground ວຽງຈັນ Gladiator 2022 ເຊິ່ງຈັດຢູ່ທີ່ Sport Complex ຂອງ Good Life ເນາະ ເຊິ່ງຈະຈັດຢູ່ໃນຫັ້ນ ເຊິ່ງເປັນການຮ່ວມກັນຈັດຂອງຫຼາຍໆຝ່າຍ ບໍ່ວ່າ ແຕ່ຫຼັກໆ organizer ຫຼັກກໍຈະແມ່ນ Box Underground ວຽງຈັນເນາະ ແລ້ວກໍຈະມີວຽງຈັນ Fitness ແລ້ວຈະມີອີ່ຫຍັງເກາະ ຫຼາຍໆເຈົ້າຫັ້ນນະ VIP Fitness ອີ່ຫຍັງຕ່າງໆເນາະ ເພິ່ນຈັດຂຶ້ນມາເພື່ອເປັນການແຂ່ງຂັນຫາຄົນທີ່ແຂງແຮງວ່າຊັ້ນຊະ. ຕຸພຸດຮູ້ສຶກວ່າກ້າມນ້ອຍໂພດ ບໍ່ໄປສູ້ເຂົາເຈົ້າ ກໍເລີຍບໍ່ໄດ້ເຂົ້າຮ່ວມການແຂ່ງຂັນ ແຕ່ວ່າກໍໄປເຊຍ ໄປຊົມໄປເຊຍ ແລ້ວກໍໄປຖ່າຍຮູບໃຫ້ສາທາວ່າ ວັນເສົາວັນທິດແລ້ວທີ່ຜ່ານມາ ຜູ້ໃດທີ່ຕິດຕາມທາງຊ່ອງຂອງຕຸພຸດ ຈະເຫັນຕຸພຸດໄລຟເບິ່ງໃນການແຂ່ງຂັນຫຍັງຕ່າງໆ ກໍເປັນການແຂ່ງຂັນທີ່ໜ້າສົນໃຈເນາະ ເພາະວ່າມັນບໍ່ໄດ້ ງານແບບນີ້ບໍ່ຄ່ອຍມີຄົນທີ່ຈະຈັດຢູ່ໃນບ້ານເຮົາ ເຊິ່ງວ່າເປັນງານ ໜ້າຈະເປັນງານແບບຄວນຈະໄປລອງສັກຄັ້ງເນາະ ແຕ່ວ່າເຮົາກະຊັ້ນແຫຼະ. ໂອເຄ ບໍ່ຢາກເວົ້າຫຼາຍ. ຈິມມີບອກວ່າ ປ່ຽນເສື້ອເປັນນ້ຳມັນ. ຍອມຄືກັນ ຕຸພຸດກໍຕ້ອງໄດ້ໄປຕໍ່ຄິວເພື່ອໃສ່ນ້ຳມັນຄືກັນນະ. ມາດາມຕຸນກໍມາເບິ່ງ ໂອ້ຍ ຂອບໃຈເດີມາດາມຕຸນ ມາດາມຕຸນເນາະ ເພິ່ນວ່າກະຊິມີໃດ໋ ຊິມີການຈັດງານ ແລ້ວກະມີການຊ້ອມກັນເນາະ ຂອງໃນສ່ວນຂອງ J Trading ທີ່ເປັນພາດເນີຮ່ວມກັບອັນນ່າ ເຂດເສດຖະກິດພິເສດຂອງບຶງທາດຫຼວງຫັ້ນເນາະ ຈະມີຈັດງານ ງານໃຫຍ່ເລີຍແຫຼະ. ອັນນີ້ອັບເດດເປັນວິດແວວໃຫ້ຟັງກໍແລ້ວກັນເນາະ ຜູ້ໃດທີ່ຄິດວ່າມັກຕົວເອງໃນການທີ່ຈະລົງແຂ່ງຂັນປະເພດໄຕກິລາ ໃຫ້ຊ້ອມໄວ້ເດີ ເພາະວ່າເດືອນ ໜ້າຈະແມ່ນເດືອນ 10 ຫຼື ເດືອນ 11 ນີ້ ເພິ່ນຊິຈັດງານແຂ່ງຂັນຢ່າງເປັນທາງການຂຶ້ນທີ່ບໍລິເວນບຶງທາດຫຼວງເນາະ. ປີໂປ້ບອກວ່າ ຂອບໃຈຕຸພຸດ ຍັງບໍ່ໄດ້ສະປິນເທື່ອເດີ ຍັງ ດຽວຊິສະປິນຫາເນາະ ແລ້ວແຕ່ວ່າມັນຢຸດຢູ່ຊື່ຜູ້ໃດ ແລ້ວຜູ້ນັ້ນແຫຼະຊິໄດ້ເນາະ. ມາດາມຕຸນບອກວ່າ ຕຸພຸດຜິວງາມແທ້ ງາມຢູ່ໃສ ບັກດຳໆ ແຕ່ X5 ພຸ້ນມາ ມັນຍັງບໍ່ຄືນປານນີ້ ຍັງມີເຫັນຮອຍໄໝ້ແດດຢູ່ເນາະ. ຂໍສູດໜ້າໃສ ຜິວໃສໃຫ້ນັກແລ່ນແດ່. ກະແມ່ນໆ ເຮົາຄ່ອນຂ້າງວ່າແລ່ນ ນັກແລ່ນຄ່ອນຂ້າງວ່າແລ່ນຫຼາຍ ແລ້ວກະແລ່ນແນ່ນອນ ແບບເຫື່ອເຮົາອອກຫຼາຍ ເຮົາຢູ່ກາງແຈ້ງຕະຫຼອດ ແລ້ວເຮົາກະ ຫຍັງເກາະ ເຮົາກະຖືກແດດຕະຫຼອດ ສະນັ້ນໜ້າເຮົາຄ່ອນຂ້າງວ່າຖືກທຳຮ້າຍເປັນປະຈຳ. ສະນັ້ນ ສູດໜ້າໃສເລັກໆນ້ອຍໆ ແມ່ນ ສຳລັບຕຸພຸດເອງແມ່ນພະຍາຍາມ ຄັນໄດ້ອອກແດດແທ້ໆ ກະໂມະຄຣີມກັນແດດໃສ່ໜ້ອຍໜຶ່ງແດ່ຊີ້ນະ ແລ້ວກະໃສ່ໝວກ ຖ້າວ່າໄປອອກກາງແຈ້ງດົນຊີ້. ແຕ່ຖ້າເຮົາແລ່ນຊ່ວງເຊົ້າຊີ້ ມັນກະໃສ່ໝວກ ແຕ່ພະຍາຍາມແລ່ນອອກເຊົ້າແດ່. ຄັນມື້ໃດອອກແລ່ນເຊົ້າ ກໍຕ້ອງພະຍາຍາມຕື່ນຕັ້ງແຕ່ 5 ໂມງ ແລ່ນກ່ອນທີ່ວ່າຕາເວັນຈະຂຶ້ນ ແລະ ຂໍໃຫ້ແລ້ວປະມານ 7 ໂມງຊີ້ເນາະ. ແລ່ນແລ້ວປະມານ 7 ໂມງຊີ້ ເຮົາກໍຈະບໍ່ຖືກແດດແຮງຫຼາຍເນາະ. ແລ້ວກະລ້າງໜ້າກໍໃຊ້ໂຟມລ້າງໜ້າຂອງຜູ້ຊາຍໃຊ້ປົກກະຕິຫັ້ນແຫຼະ ລ້າງໜ້າ ເພາະປົກກະຕິເປັນຄົນໜ້າມັນນະ. ເອົາ ບໍ່ກ່ຽວກັບເລື່ອງແລ່ນລະ. ໂອເຄ ດຽວເຮົາຊິມາ ເຮົາວ່າສຸ່ມຈັບຫາຜູ້ທີ່ໂຊກດີເນາະ ໂດຍການອັນນະ ໝູນວົງລໍ້ໂຕນີ້ເນາະ ຈະມີຊື່ຄົນທີ່ເຮັດຖືກກະຕິກາທັງໝົດຈະຢູ່ໃນວົງລໍ້ໂຕນີ້. ຖ້າວົງລໍ້ໂຕນີ້ຢຸດຢູ່ຊື່ຂອງຜູ້ໃດ ຜູ້ນັ້ນທີ່ຈະໄດ້ຮັບເນາະ ຈະມີເສື້ອຂອງອີໂວມາສາມໂຕ ເພື່ອແຈກໃຫ້ກັບແຟນເພຈຂອງທຸກຄົນນະ. ໄປເບິ່ງເລີຍວ່າຄົນທີໜຶ່ງແມ່ນຜູ້ໃດທີ່ຈະເປັນຜູ້ໂຊກດີນະ. ປາງ ຜູ້ໃດ ຜູ້ໃດ ດຽວເດີ ພີ່ປາໂຊ ໄຊຍະວົງ ພີ່ປາໂຊ ໄຊຍະວົງ ນີ້ດຽວອ່ານຜິດກໍຂໍອະໄພນຳເນາະ ແຕ່ເພິ່ນຂຽນມາແບບນີ້ນະ. ຄົນທີໜຶ່ງໄດ້ລະເດີ ດຽວຂໍແຄປໜ້າຈໍໄວ້ກ່ອນເນາະ ຢ້ານລືມວ່າຜູ້ໃດທີ່ໄດ້ລາງວັນ. ໂອເຄ ຜູ້ທີສອງທີ່ຈະໄດ້ເສື້ອນະ ຄົນທີສອງທີ່ໄດ້ເສື້ອແມ່ນ ທິບຟີ KSN ທິບຟີ KSN ໜ້າຈະແມ່ນຜູ້ຍິງເນາະ ຜູ້ນີ້ນະ ກະເປັນແຟນເພຈທີ່ວ່າຕິດຕາມເພຈຂອງຕູ້ຝົນມາໂດຍຕະຫຼອດ. ບໍ່ແມ່ນປີໂປ້ ບໍ່ແມ່ນປີໂປ້. ມາດາມຕຸນບອກວ່າບໍ່ຕ້ອງຊື່ຂ້ອຍເດີ. ຄັນໂຊກມັນກະຈະຢຸດຊື່ເຈົ້າ ເຈົ້າກະໄດ້ເນາະ ມາດາມ ບໍ່ຕ້ອງຢ້ານເດີ. ເອົາ ຜູ້ທີສາມ ຄົນສຸດທ້າຍ ຍັງບໍ່ໄດ້ແຄປໜ້າຈໍຊ້ຳ ຂໍແຄປໜ້າຈໍກັນເດີ. ຄົນສຸດທ້າຍທີ່ຈະໄດ້ຮັບເສື້ອຈາກອີໂວ ຈາກກິດຈະກຳ Like Share and Win ໂຕນີ້ນະ ຜູ້ສຸດທ້າຍມາເບິ່ງນຳກັນ ລໍລຸ້ນນຳກັນວ່າຊິແມ່ນຜູ້ໃດ. ຜູ້ໃດເນາະ? ເມເມ ເພັດມະນີ ປ້າ ຈະແມ່ນໂຊກເນາະ ໄດ້ຫຼາຍຮອບແລ້ວເດີ. ນ້ອງເມເມເນາະ ນ້ອງເມເມໄດ້ເປັນຄົນໂຊກດີຄົນທີສາມທີ່ໄດ້ເສື້ອຈາກອີໂວເນາະ. ຂໍສະແດງຄວາມຍິນດີກັບທັງສາມຄົນຫຼາຍໆເນາະ. ດຽວຕູ້ພຸດຊິປະກາດທາງເພຈຢ່າງເປັນທາງການ ແລ້ວກະຊິຕິດຕໍ່ອິນບັອກຫາຄົນທີ່ໂຊກດີເພື່ອມາຂໍຮັບລາງວັນກັນນຳຫຼັງເນາະ. ສ່ວນປີໂປ້ບໍ່ໄດ້ ຢ່າຟ້າວ ໄດ້ຟ້າວໃຈນ້ອຍເດີ ດຽວຫາກຊິໄດ້ເນາະ ທຸກຄົນຊິພະຍາຍາມໄປຊອກຈົກຊອກຫາໃຫ້ເດີ. ສະເຫຼີມສັກແງວໆ ໂອດ ວ່າຊັ້ນ. ເອົາ ຍັງຊິມີກິດຈະກຳເລື້ອຍໆຢູ່ດອກ ແຕ່ວ່າອັນນ່າ ກິດຈະກຳເດືອນ 6 ນີ້ໜ້າຈະແມ່ນອັນນ່າ ຕູ້ພຸດຄິດວ່າຕູ້ພຸດຊິເຮັດຊາເລັນນ້ອຍໆອັນໜຶ່ງຂຶ້ນມາເນາະ ເພື່ອໃຫ້ນັກແລ່ນໜ້າໃໝ່ຫັ້ນໄດ້ມາແບບອອກກຳລັງກາຍ ອອກມາແລ່ນເປັນແບບຊະນະຕົວເອງຫັ້ນນະ ແບບບີດຕົວເອງ. ໂດຍການ ກະຕິກາມັນບໍ່ມີຫຍັງເນາະ ກະຕິກາແມ່ນເວລາເຈົ້າລົງສະໝັກ 10 ກິໂລ ໃຫ້ເຈົ້າຂຽນວ່າເຈົ້າຊິເຮັດໄດ້ເທົ່າໃດດີທີ່ສຸດເນາະ. ແລ້ວກໍຖ້າເຈົ້າມາແລ່ນແລ້ວເຈົ້າເຮັດໄດ້ສ່ຳນັ້ນແທ້ ອາດຈະມີຂອງລາງວັນໃຫ້ ອາດຈະບໍ່ແມ່ນທັງໝົດເນາະ ອາດຈະບໍ່ມີທັງໝົດ ແຕ່ວ່າພະຍາຍາມຫາສະປອນເຊີຢູ່ເນາະ. J Trading ຂໍສະປອນເຊີແດ່ເດີ ເພື່ອຈະຊອກຫາຂອງລາງວັນໃຫ້ນັກແລ່ນ. ເພາະວ່າອັນນ່າ ເຮົາຊິເຮັດປະມານນີ້ແຫຼະ ແລ້ວກໍຊິມີ ເຂົາເອີ້ນວ່າຊິມີການເຮັດຊາເລັນ 5 ກິໂລຂຶ້ນມາ ເພື່ອແບບພວກນັກແລ່ນທີ່ແບບແລ່ນດີໆຫັ້ນນະ ຢາກໃຫ້ເຂົາເຈົ້າມາຊາເລັນກັນເບິ່ງວ່າ 5 ກິໂລຂອງຕົວເອງຫັ້ນ ຊິສ່ຳໃດກັບຂອງຜູ້ອື່ນນີ້ ມາທຽບກັນເບິ່ງເນາະ. ຊິມີຂັນລາງວັນພ້ອມເດີ ຊິມີຂັນລາງວັນພ້ອມ ດຽວຕິດຕາມຕອນຕໍ່ໄປເນາະ. ຕູ້ພຸດກຳລັງເຮັດໂປຣໂພໂຊຢູ່ ຄາດວ່າ J Trading ກະຊິສະປອນເຊີເນາະ ແລ້ວກະອີ່ຫຍັງເກາະ ວາຕາຊິເດີ ໂອຮານໂອລ້ຽງ ກາເຟຮ້ານໂອລ້ຽງເດີ ສະປອນເຊີອັນບັດກາເຟສອງສາມບັດກະໄດ້ເນາະ ເພື່ອມາເປັນຂອງລາງວັນໃຫ້ນັກແລ່ນເຮົາຊີ້ນະ. ເນາະ ເຊິ່ງອັນນີ້ເປັນການງຽບໆໄວ້ກ່ອນວ່າ ຕູ້ພຸດຢາກຕັ້ງໃຈຢາກຈະເຮັດຊາເລັນອັນນີ້ຂຶ້ນມາແບບດົນແລ້ວແຫຼະ ຕັ້ງແຕ່ຕົ້ນປີພຸ້ນມາ ແຕ່ຍ້ອນວ່ານັ້ນນີ້ແດ່ ເຮັດໃຫ້ແບບ ເຮົາບໍ່ສາມາດຈັດ challenge ໄດ້ ຄິດວ່າທ້າຍເດືອນນີ້ ຍ້ອນວ່າງານຂອງ Box Underground ຢູ່ Xmas ເນາະ Xmas ຢູ່ພູພະນັງ ເຊິ່ງຈະຈັດຢູ່ຕາດສອນຫັ້ນ ຖືວ່າຖືກຍົກເລີກໄປແລ້ວເນາະ ເຊິ່ງດຽວຖ້າຟັງທາງຜູ້ຈັດເພິ່ນອອກມາປະກາດອີກເທື່ອໜຶ່ງເນາະວ່າ ເພິ່ນຍົກເລີກຍ້ອນຫຍັງ. ດຽວຕູ້ພຸດຊິມີ session ໄປລົມກັບທາງ Box Underground ເນາະ ເປັນ live talk ກັບທາງ Box Underground ເພື່ອເປັນການບອກກ່າວອີ່ຫຍັງຕ່າງໆນະ ດຽວຕິດຕາມວ່າມື້ໃດຊິເຮັດນະ. ໂອ້ຍ ມາຊວນກັນກິນເບຍຢູ່ນີ້ເດ້ ເຮັດວຽກຢູ່ຫວາ. ໂອ້ ມາດາມຕູນບອກວ່າບໍ່ໄດ້ຍິນເດີ ຊ່ວງນີ້ຫູອື້ ອື້ຄືກັນເນາະ. ເງິນບາດກໍ 510 ແລ້ວຫວາ ປີໂປ້ ເງິນບາດ 510 ແລ້ວຫວາ. ເງິນດອນແຮ່ງບໍ່ແມ່ນຮອດ 18,000 ແລ້ວຫວາ ໄດ້ຍິນເຂົາເຈົ້າເວົ້າອີກແລ້ວ. ໂອ້ຍ ຕາຍແລ້ວ ປະເທດຊາດບ້ານເມືອງກະທົບກັນໄປທຸກໆຄົນເລີຍເນາະ. ແຕ່ຕູ້ພຸດກໍຫວັງວ່າທຸກຄົນຊິມີສະຕິຢູ່ນຳກັນນະ ທຸກຄົນຊິມີ 515 ແລ້ວຫວາມາດາມ. ຕາຍແລ້ວ ຕາຍແລ້ວ 515. ງານແລ່ນຕ່າງໆທີ່ຢູ່ທາງຝັ່ງປະເທດໄທຫັ້ນ ແຕ່ປົກກະຕິຫັ້ນ ຕູ້ພຸດຈະແບບເດືອນໜຶ່ງຕ້ອງໄປແຂ່ງ ຕ້ອງໄປແລ່ນງານແຂ່ງອັນນ່າ ບໍ່ມາລາທອນກໍມິນິມາລາທອນອີ່ຫຍັງຕ່າງໆ ຢູ່ຝັ່ງອັນນ່າ ຝັ່ງພາກອີສານຂອງປະເທດໄທຕະຫຼອດເດ້. ແຕ່ກີ້ສະໄໝກ່ອນບໍ່ມີໂຄວິດນະ ດຽວນີ້ປີນີ້ຄືຊິຍອມແພ້. ຄັນບໍ່ແມ່ນງານສຳຄັນໆ ງານໃຫຍ່ໆ ລະດັບແບບໂກບໍ ຫຼືວ່າຊິລເວີອີ່ຫຍັງຕ່າງໆ ບໍ່ວ່າຈະເປັນງານຂອງບຸລີຣຳມາລາທອນເນາະ ຢູ່ໃກ້ບ້ານເຮົາເນາະ ຂອນແກ່ນມາລາທອນ ຈອມບຶງມາລາທອນ ມິດໄນມາລາທອນ Bangkok Amazing Thailand Marathon ແລ້ວກະບາງແສນ 42 ມັນຈະມີຢູ່ຫົກງານນີ້ ເຊິ່ງມີຫົກງານນີ້ ເຊິ່ງເປັນຫົກງານຫຼັກໆ ແລະ ເປັນງານໃຫຍ່ທີ່ວ່າຖືກຮັບຮອງໂດຍອົງການແລ່ນ ແລະ ລານສາກົນຫັ້ນ ເຂົາເຈົ້າຈະມີເຣຄອດຂອງນັກແລ່ນ ເຊິ່ງຈະເປັນເຊີຕິຟິເຄດ ຫຼືວ່າຈະເປັນ ເຂົາວ່າເປັນຄວາລິຟິເຄຊັນຂອງຕົວເອງ ເພື່ອສາມາດນຳເອົາເວລາທີ່ເຮົາແຂ່ງໃນງານໃຫຍ່ໆພວກເນີ້ຍ ໄປແອັບພລາຍ ເພື່ອວ່າເຮົາຊິໄປແລ່ນມາລາທອນລະດັບໂລກ ຢ່າງເຊັ່ນວ່າ ຫົກເວີລເມເຈີ ຫົກເວີລເມເຈີຂອງໂລກກໍມີຫຍັງແດ່ ກໍມີໂຕກຽວມາລາທອນເນາະ ຢູ່ໃກ້ບ້ານເຮົາ ແລ້ວກໍມີເບີລິນມາລາທອນ ລອນດອນມາລາທອນ ຊິຄາໂກມາລາທອນ ນິວຢອກມາລາທອນ ແລ້ວກະບອສຕັນມາລາທອນ ມີຫົກເວີລເມເຈີໂຕນີ້ ສະເພາະງານທີ່ເປັນງານລະດັບໂລກ ເພື່ອທີ່ວ່າຫຼາຍໆຄົນຝັນ ນັກແລ່ນຫຼາຍໆຄົນຝັນວ່າຢາກຈະໄປພິຊິດ six world majors ມາລາທອນໂຕນີ້ໃຫ້ໄດ້. ສະນັ້ນ ພະຍາຍາມເກັບເງິນ ທ້ອນເງິນເດີ ໄປລົງແຂ່ງກະລົງແຂ່ງແຕ່ງານທີ່ສຳຄັນໆເທົ່ານັ້ນເນາະ ເພາະວ່າອັດຕາເງິນຄືຊຸມື້ນີ້ບໍ່ໄຫວແທ້ ບອກໄດ້ເລີຍເນາະ. ໂອເຄ ມາດາມຕູນໄປຫວາບາງແສນນະ? ແຕ່ວ່າຕູ້ພຸດກຳລັງຖາມສະປອນເຊີຢູ່ເດີ. ບາງແສນຊິໄປ ແຕ່ວ່າຊິເປັນບາງແສນ ອັນ ໄອຣອນແມນ ຢູ່ບາງແສນປີໜ້າເນາະ ເຊິ່ງກະໄດ້ລົມຄ່າວໆກັບທາງຜູ້ຈັດແລ້ວ ເພິ່ນອິນບັອກມາລົມກັນເນາະ ເພາະວ່າຕູ້ພຸດກໍເປັນໜຶ່ງໃນສະມາຊິກຂອງທີມໄຕຣລາວ ເພິ່ນກໍແຈ້ງມາວ່າ ງານບາງແສນໄອຣອນແມນ ປີ 2023 ຈະຈັດແນ່ນອນຢູ່ໃນເດືອນ 2 ເນາະ ແຕ່ວ່າບໍ່ຮູ້ວັນທີເທື່ອ ເດືອນ 2 ຫັ້ນເນາະ. ເຊິ່ງຕູ້ພຸດຄາດວ່າຕູ້ພຸດຢາກຈະໄປຮ່ວມພິຊິດອີກຄັ້ງໜຶ່ງເນາະ ຫຼັງຈາກທີ່ຕູ້ພຸດໄປຮ່ວມໃນປີ 2020 ແຕ່ປີ 2023 ກໍຢາກຈະໄປພິຊິດຫຼຽນຂອງໄອຣອນແມນໂຕນີ້ອີກຄັ້ງໜຶ່ງ. ຄິດວ່າຊິເຮັດເວລາໄດ້ດີຂຶ້ນ ຫຼືຊິເຮັດເວລາໄດ້ແຍ່ລົງ. ໂອເຄ ຢ່າລືມຕິດຕາມຕອນຕໍ່ໄປເນາະ. ສຳລັບຄົນທີ່ສົນໃຈປະເພດເລື່ອງກິລາຂອງໄອຣອນແມນ ຫຼືວ່າໄທຣແອັດລອນ ອີ່ຫຍັງຕ່າງໆນີ້ ກໍສາມາດອິນບັອກມາຖາມຕູ້ພຸດໄດ້ ມາລົມຕູ້ພຸດໄດ້. ແລ້ວມີຫຼາຍໆຄົນທີ່ວ່າສົນໃຈແທ້ ຢາກຈະໄປງານປະເພດນີ້ແທ້ເນາະ ກໍຂໍໃຫ້ຕຽມຊ້ອມໄວ້ຕັ້ງແຕ່ດຽວນີ້ ເພາະວ່າການທີ່ເຮົາຈະໄປແຂ່ງຂັນງານປະເພດນັ້ນແມ່ນຕ້ອງໃຊ້ ເຮົາວ່າຕ້ອງໃຊ້ພະລັງຫຼາຍ ຫຼາຍກວ່າປົກກະຕິທີ່ເຮົາຊ້ອມເປັນປະຈຳ. ຈະຕ້ອງມີວິໄນ ຈະຕ້ອງຊ້ອມເປັນປະຈຳ ແລະ ຊ້ອມໃຫ້ຖືກວິທີ ກິນຢູ່ແບບໃດ ອີ່ຫຍັງຕ່າງໆ ຊິຕ້ອງມີລະບົບໜ້ອຍໜຶ່ງ ບໍ່ຊັ້ນເຮົາໄປ ເຮົາອາດຈະບໍ່ຈົບງານຂອງເຂົາເຈົ້າໄດ້ ບໍ່ທັນຄັດອອຟ ວ່າຊັ້ນຊະ. ສະນັ້ນ ຢ່າລືມເນາະ ຜູ້ເພື່ອນຄົນໃດທີ່ສົນໃຈຢາກຈະໄປຮ່ວມງານດັ່ງກ່າວ ສາມາດ Iron Man ເດີ ເດືອນ 2 ປີ 2023 ຕຽມເງິນໄວ້ໂລດ ເກັບເງິນໄວ້ເລີຍ ເພາະວ່າຄ່າສະໝັກກໍຄ່ອນຂ້າງບໍ່ແພງ ຄ່າເດີນທາງກະຍັງບໍ່ແພງແຫຼະ ຍ້ອນວ່າອັດຕາເງິນມັນບໍ່ຄືແຕ່ກີ້ແລ້ວຫັ້ນນະ. ໂອເຄ ຖ້າ ມາດາມຕູນບອກວ່າ ຖ້າແຕ່ທາງບາງແສນ ຍອດນິຍົມບໍ່ມີຕູ້ ກໍຕ້ອງມີ ໝາຍຄວາມວ່າຕ້ອງໄດ້ເສຍສະຫຼະໜ້ອຍໜຶ່ງ ຖ້າຫາກເຮົາຢາກຈະໄປງານແບບນີ້ເນາະ. ໂອເຄ ສະນັ້ນ ມື້ນີ້ຕູ້ພຸດຂໍລາໄປກ່ອນ ບໍ່ຢາກຈະຝອຍຫຼາຍ ເພາະວ່າບໍ່ໄດ້ມີຫົວຂໍ້ວ່າຊັ້ນຊະ ຫົວຂໍ້ກໍແມ່ນມາສຸ່ມຈັບຫາຜູ້ໂຊກດີ ເພື່ອຈະໄດ້ເສື້ອຂອງ Evo ເທົ່ານັ້ນເນາະ ແລ້ວກະຝອຍໜ້ອຍໜຶ່ງວ່າຊັ້ນຊະ. ໂອເຄ ແລ້ວເຮົາຈະພົບກັນ ແລ້ວມີຫຍັງລົມກັນອີກເທື່ອໜຶ່ງ ແລ້ວກະລາຍການຕູ້ພຸດຊວນລົມ ອາດຈະເປັນອາທິດນີ້ ຫຼື ອາທິດໜ້າ ດຽວຈັ່ງໃດແລ້ວເຮົາຄ່ອຍມາອັບເດດກັນອີກເທື່ອໜຶ່ງເນາະ. ສຳລັບມື້ນີ້ຕູ້ພຸດຂໍລາໄປກ່ອນ ບາຍບາຍ.